ສະບາຍດີ ສະບາຍດີ FC ທາງຝັ່ງໄທຝັ່ງລາວນະຄັບຜົມ. ໜ້າເສຍດາຍ ສສຊ ທັງສອງທ່ານບໍ່ມີຊື່ລົງເລືອກຕັ້ງ ເຊິ່ງເປັນຂວັນໃຈຂອງປະຊາຊົນຄົນລາວຫຼາຍໆຄົນນະຄັບ ໃນປະເທດລາວເນາະ. ເຊິ່ງ ສສຊ ທັງສອງທ່ານບໍ່ມີຊື່ລົງເລືອກຕັ້ງເມື່ອວັນທີ 22 ເດືອນ 2 ປີ 2026 ໃກ້ຈະເຖິງມານີ້ ແລະ ບໍ່ຮູ້ສາເຫດວ່າເປັນຫຍັງທັງສອງທ່ານເຖິງບໍ່ມີຊື່ລົງເລືອກຕັ້ງຄັ້ງນີ້. ໄປຊົມຄລິບບາງຊ່ວງບາງຕອນກັນຄັບ ເພາະວ່າທັງສອງທ່ານນີ້ຢືນຄຽງຂ້າງປະຊາຊົນມາໂດຍຕະຫຼອດ. ເຮົາບໍ່ຕ້ອງໄປຄິດດອກວ່າເຮົາຊິສົ່ງອອກນຳສົ່ງອອກ. ເຮົາຊິຕາຍແລ້ວ ເຮົາບໍ່ຄິດ. ເຮົາຊິຄິດຮອດດວງດາວ ມັນກໍໄກເກີນຄວາມເປັນຈິງຫຼາຍນະ. ເຮົາຄິດວ່າແນວນັ້ນເດ້ເນາະ. ອັນນັ້ນມັນໄກກວ່າເຮົາໂພດ. ອັນນີ້ເຮົາເວົ້າເລື່ອງກ່ຽວກັບປາກທ້ອງປະຊາຊົນນະ. ເຮົາກໍຕ້ອງມາຄິດໃສ່ວ່າ ເຮັດຈັ່ງໃດເຮົາຈຶ່ງຄ່ອຍປູກອັນນີ້ແລກກັນ ຫຼືວ່າຂາຍກັນ. ກຸ້ມຕົວເອງກໍຍັງບໍ່ໄດ້ເດືອດຮ້ອນເນາະ. ໃຫ້ປະຊາຊົນນີ້ມັກການປູກຝັງລ້ຽງສັດ. ໃຜມີດິນນ້ອຍໆກໍປູກລ້ຽງກຸ້ມຕົວເອງຊະເນາະ. ໃຜມີດິນຫຼາຍໆ ມີເງື່ອນໄຂຫຼາຍຂຶ້ນກໍລ້ຽງຫຼາຍໆ ປູກຫຼາຍໆ ເຫຼືອກໍເອົາໄປຂາຍກັນເອງພາຍໃນ ໃຊ້ແຕ່ເງິນກີບກັນນີ້ແຫຼະ. ມື້ໃດເຮົາຈັ່ງຊິເດັດຂາດ ຫຼືເຮົາຊິປ່ອຍໃຫ້ມັນເສຍຫາຍໄປແບບນີ້ບໍ? ໃຜກະຢ່າໃຫຍ່ສ່ຳໃດກໍຕາມເນາະ ຄວນຊັບພອດ ບໍ່ແມ່ນຊິມາເບກ. ສົມມຸດວ່າຢາກໃຫ້ເຮົາເດັດຂາດໜ້ອຍໜຶ່ງ ຄັນບໍ່ຊັ້ນສິ່ງແວດລ້ອມພວກເຮົານີ້ເສຍຫາຍຫຼາຍ ທ່ານປະທານ. ໄປກວດຄັກໆແມ້ນີ້ ບໍ່ຈັກຊິຢູ່ໃສລະບັດນີ້ເນາະ. ອັນນີ້ແມ່ນເຫດການທີ່ເກີດຂຶ້ນຮ້ອນໆ ເຮົາກໍຈັ່ງເຄີຍເຫັນ. ໂຕບ່ອນທີ່ເຮົາບໍ່ໄປກວດນີ້ຍັງມະຫາສານແທ້ໆ ສຳລັບເລື່ອງບໍ່ແຮ່. ອັນນີ້ແມ່ນຂ້າພະເຈົ້າຢາກຂໍຝາກແທ້ໆວ່າ ມື້ໃດເຮົາຈັ່ງຊິເດັດຂາດ ຫຼືເຮົາຊິປ່ອຍໃຫ້ມັນເສຍຫາຍໄປແບບນີ້ບໍ? ເຮົາບໍ່ຜິດນະທ່ານປະທານ. ອັນຂ້າພະເຈົ້າໝັ້ນໃຈນະຄັບວ່າມາດຕະການ ສສຊ ທັງສອງທ່ານນະຄັບຜົມເນາະ ຢືນຄຽງຂ້າງປະຊາຊົນມາໂດຍຕະຫຼອດນະຄັບ ແລະ ປະຊາຊົນທັງປະເທດລາວມັກ ແລະກະຮັກທັງສອງທ່ານມາກ. ແຕ່ປະຊາຊົນໃນຕອນນີ້ນະຄັບ ກໍຂ້ອງໃຈນະ ເປັນຫຍັງເຖິງບໍ່ມີຊື່ທັງສອງທ່ານນະຄັບ ລົງເລືອກຕັ້ງໃນຄັ້ງນີ້ນະຄັບ ແລະ ມີເພຈໜຶ່ງນະຄັບຜົມເນາະ ໄດ້ເອົາລົງໄປນະຄັບ ອົງກອນລາວຮ່ວມໃຈນະຄັບຜົມເນາະ ເຊິ່ງໄດ້ກ່າວໄວ້ວ່ານະຄັບຜົມນະ ສຸດທ້າຍແລ້ວກະແມ່ນຄວາມຈິງ ທັງສອງທ່ານທີ່ມັກເວົ້າຄວາມຈິງ ມັກຢືນຢູ່ຄຽງຂ້າງປະຊາຊົນມາໂດຍຕະຫຼອດ ເວລາເວົ້າຕົກ ເວົ້າຕົງນະຄັບຜົມເນາະ ເວົ້າຕົງເນາະ ເວົ້າແບບເວົ້າຕົງຫັ້ນລະພີ່ນ້ອງ ເວົ້າຕົງ ເວົ້າແບບຄວາມຈິງຫັ້ນນະ ນະຄັບ. ມາເລືອກຕັ້ງສະໄໝນີ້ ທັງສອງທ່ານບໍ່ມີຊື່ເລືອກຕັ້ງ ຫຼາຍທ່ານທີ່ອ່ານແລ້ວ ກະຄືຊິຮູ້ເຫດຜົນ ຊິເອົາແຕ່ພວກຈຸດໆໆ ນະຄັບຜົມເນາະ ເຊິ່ງເພຈນີ້ໄດ້ເອົາລົງໄປນະຄັບ. ເພາະວ່ານະຄັບ ທ່ານນາງ ສສ ນະຄັບເນາະ ສສ ວາດີ ເວດສະພົງ ນະຄັບເນາະ ແລ້ວກໍທ່ານ ສສຊ ນະຄັບ ທ່ານຄຳປະເສີດນະຄັບ ທ່ານຄຳປະເສີດ ອີ່ຫຍັງ ເທບວົງສາ ນະຄັບ ທັງສອງທ່ານນີ້ຢືນຄຽງຂ້າງປະຊາຊົນມາໂດຍຕະຫຼອດນະຄັບ ແລະ ຕໍ່ຕ້ານອີກຝ່າຍໜຶ່ງນະຄັບ ທີ່ບໍ່ຫວັງດີກັບປະຊາຊົນ ແລະ ຫວັງທີ່ຈະເຫັນຜົນປະໂຫຍດນະ ໃຫ້ກັບຕົວເອງ ໂດຍບໍ່ຄິດເຫັນປະຊາຊົນເນາະ ໂດຍ ສສຊ ທັງສອງທ່ານນະຄັບຜົມເນາະ ກໍຄືເຫັນນະຄັບ ເຫັນຄວາມສຳຄັນຂອງປະຊາຊົນມາໂດຍຕະຫຼອດ ແລະ ຕໍ່ຕ້ານມາໂດຍຕະຫຼອດ ແລະ ນີ້ຄືເຫດຜົນທີ່ທັງສອງທ່ານນະຄັບ ບໍ່ມີຊື່ລົງເລືອກຕັ້ງໃນຄັ້ງນີ້ ແລະ ປະຊາຊົນທັງປະເທດລາວນະຄັບ ກໍມີຄວາມຂ້ອງໃຈ ເປັນຫຍັງທັງສອງທ່ານເຖິງບໍ່ມີຊື່ລົງເລືອກຕັ້ງ? ຄືທັງສອງທ່ານນີ້ນະຄັບ ຕໍ່ຕ້ານນະຄັບ ຕໍ່ຕ້ານອີກຝ່າຍໜຶ່ງທີ່ມີການນະຄັບ ເຫັນຜົນປະໂຫຍດແກ່ຕົນເອງ ແລະ ທັງສອງທ່ານນີ້ເຫັນຜົນປະໂຫຍດປະຊາຊົນມາກ່ອນ ແລະ ທັງສອງທ່ານນີ້ກໍເລີຍບໍ່ມີຊື່ລົງເລືອກຕັ້ງໃນຄັ້ງນີ້ ເຮັດໃຫ້ປະຊາຊົນທັງໃນປະເທດລາວນະຄັບ ຕັ້ງຄຳຖາມວ່າ ເປັນຫຍັງ ສສຊ ທັງສອງທ່ານນີ້ນະຄັບ ບໍ່ມີຊື່ລົງເລືອກຕັ້ງ? ມີເຫດຜົນໃດ? ດ້ວຍຄວາມເກັ່ງກວ່າ ແລ້ວກໍສະຫຼາດກວ່າ ແລະ ເຫັນຄວາມສຳຄັນຂອງປະຊາຊົນມາກກວ່າ ຫຼືວ່າຈັ່ງໃດນະຄັບ ເຖິງບໍ່ມີຊື່ລົງເລືອກຕັ້ງໃນຄັ້ງນີ້ ເຮັດໃຫ້ກຸ່ມອື່ນບໍ່ພໍໃຈບໍ່ ຫຼືວ່າຈັ່ງໃດນະຄັບ ເຮັດໃຫ້ປະຊາຊົນລາວຫຼາຍໆຄົນເນີ້ຍຕັ້ງຄຳຖາມຂຶ້ນມານະ ເພາະວ່າຫຼາຍໆຄົນຕອນເນີ້ຍນະຄັບ ປະຊາຊົນລາວເນີ້ຍຂ້ອງໃຈຫຼາຍ ຫຼືວ່າທັງສອງທ່ານເມື່ອຍ ຢາກພັກຜ່ອນບໍ່ ຫຼືວ່າຈັ່ງໃດ ແລະ ປະຊາຊົນລາວຕອນນີ້ຕ້ອງການຄວາມຊີ້ແຈງທັງສອງທ່ານນະຄັບ ວ່າມີເຫດຜົນໃດເຖິງບໍ່ມີຊື່ລົງເລືອກຕັ້ງໃນຄັ້ງນີ້ ຫຼືວ່າມີອີກຝ່າຍລົບຊື່ອອກບໍ່ ຫຼືວ່າຈັ່ງໃດ? ອັນນີ້ແຄ່ປະຊາຊົນຕັ້ງຄຳຖາມນະ ປະຊາຊົນຕັ້ງຄຳຖາມ ແລະ ຕ້ອງການຄວາມຊີ້ແຈງທັງສອງທ່ານນະຄັບ ເພາະວ່າປະຊາຊົນຕອນເນີ້ຍຂ້ອງໃຈ ເພາະວ່າທັງສອງທ່ານເນີ້ຍເປັນຂວັນໃຈຂອງປະຊາຊົນຄົນລາວທັງປະເທດ ເພາະວ່າທີ່ຜ່ານມາທັງສອງທ່ານກໍຢືນຄຽງຂ້າງປະຊາຊົນມາໂດຍຕະຫຼອດ ແລະ ຈູ່ໆກໍຖິ້ມປະຊາຊົນໄປແບບນີ້ ໂດຍບໍ່ມີຄຳຊີ້ແຈງ ມັນກໍເປັນໄປບໍ່ໄດ້ ເພາະວ່າຕອນນີ້ປະຊາຊົນລໍຟັງຄຳຊີ້ແຈງທັງສອງທ່ານ ວ່າທັງສອງທ່ານນີ້ຈະຕອບ ແລະ ອອກຄວາມຄິດເຫັນຈັ່ງໃດ ຫຼືວ່າທັງສອງທ່ານເມື່ອຍ ຕ້ອງການພັກຜ່ອນ ຫຼືວ່າມີຄວາມໃນຫຼາຍກວ່ານີ້ ຈົນເຮັດໃຫ້ທັງສອງທ່ານນະຄັບ ບໍ່ສາມາດທີ່ຈະຢືນຕໍ່ໃນສະພາໄດ້ບໍ່ ຫຼືວ່າຈັ່ງໃດນະຄັບ. ອັນນີ້ກໍຄືຄວາມຄິດເຫັນຂອງປະຊາຊົນທີ່ອອກມາໂພສ ທີ່ອອກມາຕັ້ງຄວາມຄິດເຫັນນະຄັບ ໃນເຟສບຸກສ່ວນຕົວ. ມີຫຼາຍຄົນນະຄັບທີ່ຂ້ອງໃຈ ແລະ ຕັ້ງຄຳຖາມ ແລະ ລໍຟັງຄຳຊີ້ແຈງຈາກ ສສຊ ທັງສອງທ່ານນີ້ນະຄັບ ເພາະວ່າທີ່ຜ່ານມາເນາະ ເຮັດໃຫ້ປະຊາຊົນຄົນລາວຫຼາຍໆຄົນນະຄັບ ທັງປະເທດເລີຍແຫຼະນະຄັບ ມີໃຈໃຫ້ກັບທັງສອງທ່ານນີ້ ເພາະວ່າທັງສອງທ່ານນະຄັບ ອອກມາເຫັນຄວາມສຳຄັນຂອງປະຊາຊົນຫຼາຍກວ່າຄວາມສຳຄັນຂອງຕົວເອງ ມັນຕ່າງກັນກັບ ສສຊ ທ່ານອື່ນນະຄັບ ເຮັດໃຫ້ປະຊາຊົນເນີ້ຍນະຄັບ ມາເພັ່ງເລັງໃສ່ທັງສອງທ່ານນີ້ຫຼາຍກວ່າທ່ານອື່ນ ເລີຍເຮັດໃຫ້ທັງສອງທ່ານນະຄັບ ຢືນໃນສະພາບໍ່ໄດ້ບໍ່ ຫຼືວ່າຈັ່ງໃດນະຄັບ. ອັນນີ້ແຄ່ຕັ້ງຄຳຖາມນະ ຕັ້ງຄຳຖາມນະຄັບ ແລະ ຢາກຟັງຄຳຕອບ ຢາກຟັງຄຳຊີ້ແຈງ ຫຼືວ່າ ເອົາ ຖ້າມີຄົນມາຊີ້ແຈງວ່າ ທັງສອງທ່ານນະຄັບ ໄດ້ສະໝັກໃຈແບບວ່າ ບໍ່ລົງຊື່ລົງເລືອກຕັ້ງໃນຄັ້ງນີ້ ມັນກໍເປັນຄຳທີ່ຊີ້ແຈງ ຫຼືວ່າຖ້າໃຫ້ດີແທ້ນະຄັບ ທັງສອງທ່ານອອກມາຊີ້ແຈງເອງໂລຍຍິ່ງດີນະຄັບ ເພາະວ່າປະຊາຊົນຕອນນີ້ຕັ້ງຄຳຖາມນະ ເພາະວ່າປະຊາຊົນມີຄວາມຫວັງນຳສອງທ່ານເນີ້ຍຫຼາຍນະຄັບ ໃນປະເທດລາວຕອນນີ້ ເພາະວ່າທີ່ຜ່ານມາຄົນລາວໃຫ້ຄວາມສົນໃຈກັບສອງທ່ານນີ້ຫຼາຍນະຄັບ ແທບຈະທັງປະເທດ ເພາະວ່າທັງສອງທ່ານນະຄັບ ເຫັນຄວາມສຳຄັນຂອງປະເທດ ແລະກໍປະຊາຊົນເປັນອັນດັບແລກ ເຮັດໃຫ້ປະຊາຊົນທັງປະເທດລາວນະຄັບເນາະ ຊອບ ແລ້ວກໍມັກທັງສອງທ່ານນີ້ເປັນຢ່າງມາກ. ຖ້າວ່າລົງເລືອກຕັ້ງໃນຄັ້ງນີ້ນະຄັບ ທັງສອງທ່ານເນີ້ຍ ບ່າວລຳເອງກໍຄົນໜຶ່ງນະຄັບ ທີ່ຈະໄປເລືອກທັງສອງທ່ານນີ້ນະ ເພາະວ່າທີ່ຜ່ານມາມັນເຮັດໃຫ້ເຫັນວ່າທັງສອງທ່ານນີ້ມີຄວາມຈິງໃຈກັບປະຊາຊົນ ແລະ ເຫັນຄວາມສຳຄັນຂອງປະເທດນະຄັບ ຫຼາຍແຮງນະ. ພີ່ນ້ອງຟັງແລ້ວຄິດກັນແບບໃດນະຄັບຜົມເນາະ ກໍສາມາດຄອມເມັນກັນເຂົ້າມາໄດ້. ຈັ່ງໃດກໍຂໍຂອບຄຸນພໍ່ແມ່ພີ່ນ້ອງ FC ທາງຝັ່ງໄທຝັ່ງລາວນະຄັບ ທີ່ຕິດຕາມຮັບຊົມຄລິບນະຄັບຜົມເນາະ. ສຳລັບຄລິບນີ້ ບ່າວລຳກໍຈະຂໍຝາກໄປແຄ່ນີ້ເນາະ. ຂໍຂອບຄຸນຄັບຜົມ.